ທ່ານຜູ້ຊົມ, ຫຼາຍພາກສ່ວນໄດ້ສືບຕໍ່ມອບເງິນ ແລະ ເຄື່ອງອຸປະຖຳເຂົ້າໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ເພື່ອປະກອບສ່ວນເຂົ້າໃນການຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີຄວາມສຳເລັດຜົນຢ່າງຈົບງາມ, ໃນຕອນບ່າຍຂອງວັນທີ 6 ມັງກອນ 2026 ທີ່ຫ້ອງວ່າການສູນກາງພັກ, ບັນດາອົງການປົກຄອງແຂວງ ແລະ ພາກສ່ວນຕ່າງໆ ໄດ້ສືບຕໍ່ນຳເອົາເງິນສົດ ແລະ ເຄື່ອງອຸປະຖຳຈຳນວນໜຶ່ງ ມາມອບໃຫ້ຄະນະຮັບຜິດຊອບກອງປະຊຸມໃຫຍ່ ຕາງໜ້າຮັບໂດຍທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ໂດຍມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ພາກສ່ວນທີ່ນຳເອົາເງິນມາມອບໃນຄັ້ງນີ້ ປະກອບມີ ແຂວງຫຼວງນ້ຳທາ ມອບເງິນ 50 ລ້ານກີບ, ແຂວງຜົ້ງສາລີ 50 ລ້ານກີບ, ແຂວງຈຳປາສັກ 100 ລ້ານກີບ, ທະນາຄານພົງສະຫວັນ 100 ລ້ານກີບ, ລັດວິສາຫະກິດຫວຍພັດທະນາລາວ 500 ລ້ານກີບ, ບໍລິສັດ PTL Holding ຈຳກັດ 500 ລ້ານກີບ, ລັດວິສາຫະກິດນ້ຳມັນເຊື້ອໄຟລາວ 700 ລ້ານກີບ, ໂຮງແຮມລາຊະວົງ 100 ລ້ານກີບ ແລະ ນ້ຳດື່ມມິນິໂລ 240 ລ້ານກີບ, ແຂວງສາລະວັນ 50 ລ້ານກີບ, ບໍລິສັດເບຍລາວ 480 ລ້ານກີບ. ການມອບເງິນ ແລະ ເຄື່ອງອຸປະຖຳໃນຄັ້ງນີ້ ເປັນການສະແດງອອກເຖິງຄວາມຮັບຜິດຊອບຕໍ່ພາລະກິດຂອງພັກ ແລະ ປະເທດຊາດ, ພ້ອມທັງເປັນການສ້າງຂະບວນການອັນຟົດຟື້ນ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີເນື້ອໃນ ແລະ ມີຜົນສຳເລັດ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ຕາງໜ້າໃຫ້ລັດຖະບານລາວ ສະແດງຄວາມຂອບໃຈຕໍ່ພາກສ່ວນທີ່ເຫັນໄດ້ຄວາມສຳຄັນ ນຳເອົາເງິນມາມອບໃນຄັ້ງນີ້, ເຊິ່ງເປັນການປະກອບສ່ວນເຮັດໃຫ້ບັ້ນດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ດຳເນີນໄປຢ່າງລົງລຽນ ແລະ ປະສົບຜົນສຳເລັດຕາມເປົ້າໝາຍທີ່ວາງໄວ້.